ສະຫວັດດີຈ້າເພື່ອນໆ ພີ່ໆ ນ້ອງໆ ທຸກຄົນເດີຈ້າ. ສຳລັບຄລິບນີ້ ຫຼັງເລີກງານ ພີ່ນ້ອງເຊື່ອບໍ່ ຟ້າຫຼັງຝົນຕອນນີ້ 6 ໂມງເຢັນແລ້ວ ຟ້າຍັງແຈ່ມ ແດດຈ້າເລີຍຈ້າພີ່ນ້ອງຈ້າ ສົດຊື່ນຫຼາຍ. ພໍດີຍ່າງມາເຫັນເສັ້ນທາງສາຍໃໝ່ ແລ້ວຕົງນີ້ເປັນອາພາດເມັນຕິດລິມທະເລສາບຈ້າພີ່ນ້ອງ ກໍເລີຍແວະເບິ່ງກ່ອນ ແລ້ວວີກໍຈະພາພີ່ນ້ອງຍ່າງໄປໃກ້ໆ ນີ້ລະຈ້າ. ນີ້ຕົງນີ້ເປັນວິວມຸມສູງ ເບິ່ງອາພາດເມັນຕິດລິມທະເລສາບ ແລ້ວຜູ້ໃດຢາກຊື້ມາເດີຈ້າ ມີຫ້ອງວ່າງຢູ່ ແລ້ວວີກໍຈະຍ່າງອ້ອມໆ ອາພາດເມັນຕົງນີ້ລະຈ້າ ຊົມວິວມຸມສູງ. ໂອ້ ມາຄັ້ງແລກເດ້ຈ້າ ດຽວຊິໃຫ້ເບິ່ງລອບໆ ອາພາດເມັນນີ້ຈ້າ ນີ້ ແລ້ວຂ້າງຫຼັງນັ້ນວີບໍ່ກ້າຍ່າງເຂົ້າໄປຈ້າ ກະແຄ່ໃຫ້ຊົມຄ່າວໆ ເນາະຈ້າ ວ່າອາພາດເມັນຕິດລິມທະເລສາບ ຊັ້ນໜຶ່ງ ຖ້າເປັນຊັ້ນສອງພຸ້ນກະຈະໄດ້ຊົມວິວມຸມສູງ ກວ້າງສຸດລູກຫູລູກຕາ ແຕ່ນີ້ກະສູງແລ້ວຈ້າ. ເພິ່ນກໍຈະມີ ຖ້າຜູ້ໃດຢາກໄປກະໂດດນ້ຳຫຼິ້ນ ຕົງນັ້ນກໍຈະມີບັນໄດລົງຫຼິ້ນນ້ຳ ມີໂຕະໃຫ້ນັ່ງ ອາບແດດ. ຫຼັງນີ້ກໍຈະເປັນທີ່ເກັບຂອງ ຕົງນັ້ນມັນຍ້ອນແສງຈ້າພີ່ນ້ອງ ວີກໍເລີຍຖ່າຍໄປບໍ່ໄດ້ ກໍເລີຍໄດ້ໃຫ້ເບິ່ງທາງນີ້. ດຽວວີຈະພາໄປເບິ່ງອີກທາງໜຶ່ງຈ້າພີ່ນ້ອງຈ້າ ໃຫ້ເບິ່ງຕົງນີ້ກ່ອນພຸ້ນ. ນີ້ເລີຍຈ້າ ວີຊູມໃຫ້ເບິ່ງໃກ້ໆ ແລ້ວ. ໂອ້ຍ ມີນົກ ນົກປາກແຫຼມ ນົກອັນນີ້ຫຼິ້ນນ້ຳໄວໆ ເດີຈ້ານີ້ ມຸດນ້ຳ. ວີເຄີຍໄປດັກລໍຖ່າຍ ມຸດນ້ຳຫາປາເກັ່ງຄືຫຍັງນີ້ຈ້າ. ນີ້ ກຳລັງລອຍຕະລັນຕະລັນໄປ. ຟ້າຫຼັງຝົນພີ່ນ້ອງ ບັນຍາກາດຕອນ 6 ໂມງ. ໂອ້ຍ ບັດມື້ວານນັ້ນນາ ຝົນຟ້າຖະຫຼົ່ມ. ຈະໄປໃສນໍເພິ່ນນີ້? ຄັນໄດ້ມຸດປຶບ ຖ້າມຸດຕົງນີ້ປຶບ ຈະໄປຢູ່ຕົງພຸ້ນເລີຍເດີຈ້າພີ່ນ້ອງ ຢູ່ໃກ້ໆ ພຸ້ນ. ແຕ່ວ່າຕອນນີ້ເພິ່ນລອຍຫຼິ້ນນ້ຳຢູ່. ມີອີກໂຕໜຶ່ງຈ້າ ນີ້ ນີ້ອີກໂຕໜຶ່ງ. ສຽງເພິ່ນ. ວີພາພີ່ນ້ອງໄປເບິ່ງທາງພຸ້ນແລ້ວທີ່ມັນບໍ່ຍ້ອນແສງ ມາທາງນີ້ຍ້ອນແສງ ແຕ່ວ່າວີເຫັນມີທາງລົງຢູ່ ວີຈະພາພີ່ນ້ອງຍ່າງໄປເບິ່ງຣີສອດນ້ອຍສີແດງ ຕິດລິມທະເລສາບ. ພໍດີເຫັນບ້ານຫຼັງນີ້ ຕິດລິມທະເລສາບ ກໍເລີຍຍ່າງລົງມາຈ້າພີ່ນ້ອງຈ້າ. ເບິ່ງຫຼາຍໆ ທາງ ໄດ້ມາເສັ້ນທາງໃໝ່ແລ້ວ. ວິວມຸມສູງກໍເບິ່ງແລ້ວເມື່ອກີ້ ດຽວເບິ່ງວິວມຸມຕ່ຳຈ້າພີ່ນ້ອງຈ້າ. ວີກໍຈະພາພີ່ນ້ອງຍ່າງໄປເສັ້ນທາງໃໝ່ຕົງນີ້ລະຈ້າ ໄປທ່າເຮືອ ຈະໄດ້ເຫັນກະຕັອບນ້ອຍ ຖ້າເປັນບ້ານເຮົາເນາະ ຣີສອດນ້ອຍ ຫຼາກຫຼາຍ ຕິດລິມທະເລສາບ ຝັ່ງທາງນີ້. ໂອ້ຍ ນີ້ ໂອ້ໂຫ ສວຍອະພີ່ນ້ອງຈ໋າ. ໂອ້ຍ ຕົງນີ້ມີບັນໄດໃຫ້ລົງໄປເລ່ນນ້ຳດ້ວຍຈ້າ ຕົງນີ້ ນີ້ ນີ້ທ່າເຮືອ. ໂຫ ໄດ້ວິວມຸມສວຍຂະໜາດ ຣີສອດຕິດຕິມທະເລສາບ ແລ້ວກະເຫັນໝູ່ບ້ານບົນພູເຂົາພຸ້ນນະ. ປາດ ມີແຕ່ບ້ານຫຼັງງາມໆ ທີ່ຢູ່ສູງໆ. ຍ່າງຫຼິ້ນທ່າເຮືອໄປທາງນີ້. ໂອ້ຍ ສົດຊື່ນຄັກພີ່ນ້ອງຈ໋າ, ແດດກຳລັງອຸ່ນເລີຍ. ບັນຍາກາດຍາມແລງ 6 ໂມງເຢັນ. ໂອ້ຍ ເບິ່ງບ້ານເພິ່ນພຸ້ນນະ ສອງຊັ້ນ, ຊັ້ນທີສອງກະເປີດໜ້າຕ່າງອອກມານັ້ນກະໄດ້ເຫັນວິວມຸມສູງ. ເວລາໜ້າຮ້ອນ ເດືອນ 6 ເດືອນ 7 ນີ້ ເຮືອກະຊິຈອດເຕັມ ແລ້ວກະແລ່ນເຕັມເລີຍຈ້າ. ນັ່ງເບິ່ງເພີນໆເລີຍ ເຮືອແລ່ນຜ່ານ. ໄປທາງໃດນໍບາດນີ້? ມາຈອດຕົງນີ້ແລ້ວ. ທະເລສາບສະວີເດັນ ອຸດົມສົມບູນ ກຸ້ງຫອຍປູປາ ມີຢູ່ທຸກໝ່ອງຈ້າພີ່ນ້ອງຈ້າ ທຸກມຸມ. ວິຈະພາພີ່ນ້ອງຍ່າງເບິ່ງໃກ້ໆຈ້າພີ່ນ້ອງຈ້າ, ແຕ່ວ່າຕອນນີ້ຍັງບໍ່ມີຄົນພັກດອກຈ້າ, ຍ່າງເບິ່ງໄດ້. ຖ້າເປັນເດືອນ 6 ເດືອນ 7 ນີ້ຄົນຈະເຕັມ ມາໃກ້ບ້ານເພິ່ນບໍ່ໄດ້ດອກຈ້າ. ສວຍອະ ບ້ານຫຼັງແລກເມື່ອກີ້ນີ້. ຫຼັງນີ້ກໍສວຍຈ້າພີ່ນ້ອງຈ້າ. ນີ້ຫຼັງນີ້ກໍສວຍ ເປັນໄມ້ເກົ່າ. ໂອ້ຍ ເສຍດາຍ ເພິ່ນເຮັດທ່າເຮືອເປັນສ່ວນຕົວຂອງບ້ານເພິ່ນແຕ່ລະຫຼັງ ກໍເລີຍຍ່າງລັດເລາະຕໍ່ໆໄປບໍ່ໄດ້ ນອກຈາກເສຍວ່າຈະອ້ອມໄປທາງຫຼັງ ແລ້ວກະຂຶ້ນມາເບິ່ງຂອງແຕ່ລະຫຼັງຈ້າພີ່ນ້ອງຈ້າ. ໂອ້ ບ້ານຫຼັງນີ້ຄືຂັງແທ້ ກະຈົກແຕກແລ້ວ ໄມ້ເກົ່າ. ເປັນຕາມີຜີບໍ່ລະ? ຫຼັງຖັດໆໄປ ສີຍັງສົດໃສຢູ່ ສົງໄສເພິ່ງສ້ອມແຊມ. ຕອນແລກວິວ່າຈະຍ່າງຈາກບ້ານເນີ້ຍ ແຕ່ລະຫຼັງ ແຕ່ລະຫຼັງໄປພຸ້ນຈົນສຸດ, ທີນີ້ມັນບໍ່ມີໝ່ອງຍ່າງ ເພິ່ນຈະປິດເປັນສ່ວນຕົວເລີຍຈ້າພີ່ນ້ອງຈ້າ. ນອກຈາກຊິວ່າໄປຂ້າງຫຼັງ ຍ່າງອ້ອມໄປຂ້າງຫຼັງ ບໍ່ໄປເນາະຈ້າພີ່ນ້ອງຈ້າ. ດຽວກະກັບບ້ານລະຈ້າ ໄປຫາອາບນ້ຳ ໄປຢ້ຽມເພື່ອນ ພີ່ນ້ອງຢູທູບ ມາພໍໄດ້ສູດບັນຍາກາດ. ຕອນນີ້ກະຍ່າງອ້ອມມາຂ້າງຫຼັງລະຈ້າພີ່ນ້ອງຈ້າ, ກະຈະປະມານນີ້ຈ້າ ຂ້າງຫຼັງ. ຖ້າວິຈະຍ່າງໄປທ່າເຮືອຂອງແຕ່ລະບ້ານແຕ່ລະຫຼັງ ກະຊິອ້ອມໄປຈັ່ງຊີ້ແຫຼະ, ແຕ່ວ່າວິບໍ່ໄປລະຈ້າ. ເຖິງຊິບໍ່ຍ່າງລັດເລາະ ພໍດີມາເຫັນໝ່ອງນັ່ງ ກະຊິມາຂໍຈົບຄລິບລາພີ່ນ້ອງໝ່ອງນີ້ລະຈ້າພີ່ນ້ອງຈ້າ. ໝ່ອງສວຍໆ ວິວສວຍໆນີ້ຈ້າ. ຈ້າພີ່ນ້ອງຈ້າ, ສຳລັບຄລິບນີ້ກໍໄດ້ໝົດເວລາລົງແລ້ວ. ວິຂອບຄຸນຫຼາຍໆເດີຈ້າ ທີ່ມາຮັບຟັງຮັບຊົມ ມາຍ່າງຊົມວິວມຸມສູງ ເບິ່ງອາພາດເມັນໃໝ່ ແລ້ວກະຣີສອດນ້ອຍສີແດງ ລິມທະເລສາບ ບ້ານພູເຂົາຕິດທະເລສາບ ວິວສວຍໆໝ່ອງນີ້ ຜ່ອນຄາຍຍາມເຢັນ ຟ້າຫຼັງຝົນທີ່ສວຍງາມ ແຈ່ມຂະໜາດຈ້າພີ່ນ້ອງຈ້າ. ວິຂອບຄຸນທຸກກຳລັງແຮງໃຈ ຂອບຄຸນທຸກການຕິດຕາມຈ້າ. ຂໍໃຫ້ທຸກຄົນມີຄວາມສຸກຫຼາຍໆ ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດກໍຂໍໃຫ້ໄດ້ສົມຫວັງສົມປາດຖະໜາທຸກປະການເດີຈ້າພີ່ນ້ອງຈ້າ. ແລ້ວກັບມາພົບກັນໃໝ່ໃນຄລິບໜ້າຈ້າພີ່ນ້ອງ. ສຳລັບຄລິບນີ້ວິກໍຂໍລາໄປກ່ອນ. ສະຫວັດດີຈ້າ. ບາຍບາຍ.